ກວ່າປັບດິນພຸ້ນແຫຼະ. ແມ່ນ. ໄກຢູ່ດອກພີ່ນ້ອງເອີຍ. ນີ້ແຫຼະ ຢ່າລືມເດີ. ໂດຍ ໂດຍ. ຄືເຮົາແນະນຳນະ. ໂດຍ. ແມ່ນຫຍັງ ຢ້ານເຈົ້າເມື່ອຍຫັ້ນແຫຼະ. ໃຫ້ລາວເຮັດຖືກແດນນີ້ແຫຼະ ແດນ ແລ້ວໃຫ້ລາວເຮັດເປັນຮ່ອງແບບຄືນ້ອງເວົ້າ ເຫັນບໍ່? ແມ່ນ. ເຮັດເປັນຮ່ອງໃຫ້ສະບາຍວ່ານ້ຳໄຫຼນະ. ແມ່ນ. ນ້ຳໄຫຼໄປພຸ້ນ. ຄັນເຮົາແບບບໍ່ເຮັດຮ່ອງນະ ມັນນ້ຳຈຶ່ງນະ ມັນຊິໄປໝົດເຮືອນໝົດ. ແມ່ນ. ມັນຈະໄປເຮືອນນີ້. ແລ້ວກໍກັບໂຕນີ້. ໂດຍ. ເຮົາຊິນັ້ນ ຢູ່ໝ່ອງນີ້. ບ່ອນນີ້ບໍ່? ເອົ້າ ນີ້ໂຕທີ່ວ່າເຮົານີ້ ນີ້ ລົງຍາວລົງໄປນີ້ເນາະ. ໂດຍ. ຍາວລົງໄປນີ້ ໂຕນີ້ເນາະ. ແມ່ນ ໂຕນີ້ ຕ້ອງປັບໃຫ້ສ່ຳກັນກັບໝູ່ມັນໂຕນີ້. ສົມມຸດວ່າເຮົາບອກເພິ່ນໃຫ້ເພິ່ນແປງຮ່ອງລົງຫັ້ນເນາະ. ໂດຍ. ໂຕນັ້ນໄດ້ແລ້ວຮ່ອງໜຶ່ງ ໂຕນີ້ກໍຕ້ອງເຮັດຄືກັນເດ້. ເຮັດຮ່ອງນ້ຳ ເວລານ້ຳມັນລົງມາຈັ່ງຊີ້ ລົງມາຊີ້ ມັນຕົກຮ່ອງນ້ຳ ມັນກໍຊິບໍ່ໄຫຼເຂົ້າຕາລ່າງເຮືອນເຮົາ. ເຮັດຮ່ອງໄປພຸ້ນອີກເນາະ. ແມ່ນ. ເຈົ້າຊິບັງຄັບລົງພຸ້ນບໍ່ ຫຼືຊິບັງຄັບມາໃຫ້ມັນມາລົງທາງນີ້? ດີ ມັນໃຫ້ລົງທາງນີ້ເດ້ເນາະ. ມັນຖືກ ເວລາຝົນມັນມາ ນ້ຳມັນມາແຕ່ ແມ່ນ ເທິງນີ້ ໄຫຼຕົກຮ່ອງກ່ອນ. ໂດຍ. ແລ້ວມັນກໍຊິໄຫຼ ມັນຊິໄຫຼຕາມນັ້ນເນາະ. ແມ່ນ. ຖືກແລ້ວ. ເພາະ ຖ້າໄຫຼຕາມພຸ້ນ ມັນກໍຖືກເຮືອນກົງມີ. ແມ່ນ. ມັນກໍໄປພຸ້ນໝົດແຫຼະ ດິນກໍ ບໍ່ແລ້ວເຮົາຈັ່ງຄ່ອຍແຕ່ງເອົາບາດນີ້. ໂດຍ ໂດຍ. ແຕ່ງເອົາຂີ້ດິນຂຶ້ນຫຍັງຂຶ້ນ ເວລາມັນ ຖ້າສົມມຸດວ່າເຮົາບໍ່ເຮັດຮ່ອງນະ. ໂດຍ. ມັນແນ່ນອນແຫຼະ ນ້ຳມັນໄຫຼລົງມານີ້ ມັນຊິຫາດລົງນີ້ ມັນຊິເຊາະດິນເຈົ້າໄປເລີຍ. ໂດຍ. ຂະໜາດວ່າເຮົາກໍ ມາພີ່ນ້ອງເອີຍ ຕໍ່ກັນບາດນີ້ເນາະ ຫຼັງຈາກທີ່ເພິ່ນໄດ້ເອົາຕົ້ນໄມ້ລົງເປັນທີ່ຮຽບຮ້ອຍເນາະ ກໍຖືວ່າກວ້າງ ແລະກະສວຍງາມເນາະ ທີ່ດິນຂອງນ້ອງລ້ຽງ. ໂອ້ ຄັກອີ່ຫຼີບາດນີ້ ເຮັດ ຊວາ ເອົາ ຍັງເຫຼືອກໍບໍ່ຫຼາຍດອກບາດນີ້ເນາະ. ພໍດີລະ ເອົາຂີ້ດິນເຂົ້າ ຝົນຕົກລົງມາໃສ່ມັນກໍແຈບ. ສຳບາຍດີ ສຳບາຍດີ ເພາະວ່າດິນມັນເປັນດິນລະອຽດຢູ່ ມັນກໍບໍ່ຍາກດອກພີ່ນ້ອງເອີຍເນາະ. ເອົາ ກາບທັກທາຍສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ມາຕໍ່ກັນອີກຮອບທີສອງເນາະ. ກະໄລ່ຕາມທີ່ຕົກລົງກັນໄວ້ແລ້ວວ່າ ຢູ່ຮອດເທິງພຸ້ນບໍ່? ນີ້ ໄຄຢູ່ດອກ ເຮົາກໍເຮັດເປັນຮ່ອງນົງຮ່ອງນ້ຳລົງໄປ ຮອດແດນເລີຍເນາະ. ຄັກຢູ່ ຄຳຮອດແດນແລ້ວກະ ເພາະວ່າສາຍນ້ຳມັນລົງມາແຕ່ພຸ້ນ ກໍແມ່ນໃຫ້ມັນໄຫຼລົງທາງເລີຍ. ທາງນີ້ກະພໍດີແລ້ວ ອັນໂຕກໍຖືໂອກາດໃຫ້ເພິ່ນປາດເປັນຮ່ອງນ້ຳລົງໄປໃຫ້ ມັນຈັ່ງບໍ່ເມື່ອຍຂຸດເດີ ພວມເພິ່ນມານະ. ມັນແລ້ວນະບໍ່ ມັນເປັນແບບນັ້ນນະ. ສາຍ ຍັງບໍ່ທັນແລ້ວດອກເວີຍ. ເຂົາວ່າແລ້ວ ເຂົາຕົກໃຈແບບນັ້ນນະ. ຍັງ ໂອ້ຍ ຄຳປັບຊ່ຳນີ້ແລ້ວ ມັນກໍປານວ່າແລ້ວເນາະ. ຂ້ອຍກໍຕົກໃຈ. ໂອ້ຍ ໃຈເຢັນ ໃຈເຢັນ. ໂອ້ ຂ້ອຍຫາຍແລ້ວຊ່ຳນັ້ນເນາະ. ມາແລ້ວເນາະ ຫ້ອງການຂ້ອຍ ເພິ່ນຊິແປງຢູ່ ເຫັນວ່າກໍໄດ້ເນາະ. ເສຍເງິນແຫຼະ. ທີ່ເວົ້າງ່າຍໆ ກໍເພິ່ນຊິເອົາດິນເຂົ້ານີ້ມັນເຕັມກ່ອນ ຊິກວາດເອົາດິນເຂົ້ານີ້ມັນເຕັມ ແລ້ວກໍເພິ່ນຊິຂຶ້ນໄປແປງຢູ່ພຸ້ນ. ໄດ້ຢູ່ດອກ ງາມຢູ່ແລ້ວ ເພາະວ່າຢູ່ໃນນີ້ມັນກໍຍັງເຫຼືອບໍ່ຫຼາຍເດ້ ຍັງເຫຼືອຢູ່ຫ້ອງໜຶ່ງກັບເຄິ່ງ. ເພິ່ນເອົາຊິກວາດເອົາດິນຕົວນີ້ຂຶ້ນມານີ້ແມ່ນເຕັມ ແລ້ວແມ່ນຊິຂຶ້ນໄປແຕ່ງຢູ່ເທິງພຸ້ນ ບາດນີ້ນະ. ມັນຄືແຫຼງແທ້ຊຸດນີ້ ເຕັມຍົດເລີຍເນາະ. ເອົ້າ ເນາະ ຊຸດແຫຼງຄືວ່າຮຸ່ງແທ້. ນີ້ມັນຊິຕິດຢູ່ໝ່ອງນີ້ແຫຼະ ໝ່ອງຊາຍນີ້ແຫຼະພີ່ນ້ອງເນາະ. ມີແຕ່ວ່າເຈົ້າໝາຍໄວ້ ໃຫ້ເພິ່ນປາດຊ່ຳໃດຊ່ຳໜຶ່ງ ເຮັດເປັນຮ່ອງນ້ຳຫັ້ນນະ. ຝົນກໍຊິຕົກ ພໍຝົນບາດນີ້ພີ່ນ້ອງເອີຍ ຫາດເວົ້າຢາເມື່ອກີ້ນີ້ລົງມາແຫຼະ. ໂອ້ ຮຽບຮ້ອຍເລີຍມື້ນີ້. ປ້າເພິ່ນສັ່ງນອນ. ເພິ່ນພັກທ່ຽງເດ້ ເພິ່ນພັກທ່ຽງ ແນວນັ້ນແຫຼະ. ເອັດ ບາດນີ້ຕົກມາແລ້ວພີ່ນ້ອງເອີຍ ໃຫ້ເອົາຂີ້ດິນເຂົ້າເຕັມກ່ອນກວ່າເນາະ ມັນຈັ່ງຊິນັ້ນ. ທາສີ ທາສີແລ້ວ. ລາວທາເອງບໍ່? ລາວໜ້າຈະທາເອງ. ເກັ່ງແທ້. ແມ່ນສີເຫຼືອງ ສີສົ້ມ ສີສົ້ມ. ໄດ້ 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 ເອົາສີຂາວ. ເປື້ອນໄວຫຼາຍ. ເປື້ອນໄວ. ສີສົ້ມນະ. ບໍ່ ສີຂາວນະເປື້ອນໄວ. ຄຳວ່າບໍ່ດູແລເອົາຢ່າງດີນີ້ ແປັບດຽວກໍເປື້ອນລະ. ເອົ້າ ກໍຮູ້ຢູ່ສີຂາວເນາະ ມັນເປັນແນວໃດ? ບໍ່ໄດ້ຫຼົ່ນເດ້ນະ ແຕ່ວ່າສີອື່ນນະແມ່ນ. ໃຊ່ ເພິ່ນຄືບໍ່ກວາດເອົາຢູ່ເທິງ ບໍ່ລົງມາ? ແມ່ນ ເອົາຢູ່ເທິງພຸ້ນລົງມາ ເພາະວ່າຢູ່ເທິງກໍຍັງຕ້ອງໄດ້ປັບໄດ້ໄຖອີກ. ເບິ່ງພີ່ນ້ອງເອີຍ ເບິ່ງກ່ອນຈັກໜ້ອຍ ບໍ່ຍັງເຫຼືອກໍບໍ່ໄດ້ຫຼາຍ. ຍັງເຫຼືອຢູ່ສ່ຳນີ້ກັບສ່ຳນັ້ນ. ຄັກເດີ ເບິ່ງກະຄັກເດີ ເບິ່ງກະຄັກເດີອ້າຍເດີ. ສະບາຍດີ. ນີ້ແຫຼະ ເຮົາກະຕິຊົມເອົາໃນຍາມເພິ່ນປັບນີ້ແຫຼະ. ບາດເພິ່ນແລ້ວແລ້ວ ແລ້ວໃດ ບອກຍາມເພິ່ນເຮັດນີ້ແຫຼະ. ຢູ່ເທິງນັ້ນຍັງທັນໄດ້ແລ້ວລະຫວາ? ຍັງຢູ່ລະຫວາ? ຊິເອົາດິນເຂົ້າເຮືອນກ່ອນ. ມານອນເອເລ່ຢູ່ນີ້ບາດນີ້ເນາະ. ເວລາກໍຈັ່ງຕັດເອົາໄປເຮັດຟືນ ເຮັດຟືນ. ພາຂຶ້ນເບິ່ງຢູ່ເທິງແດ່ປາຈັກໜ້ອຍ. ມື້ເຊົ້ານີ້ທາງອ້າຍລາວແຫຼະພີ່ນ້ອງເອີຍ ຄຸຍກັບທາງເຈົ້າຂອງລົດ ຜູ້ເພິ່ນມາປັບນີ້. ໂອ້ ງາມແລ້ວບາດນີ້ ຄັກແລ້ວ ຄັກແລ້ວ. ຍັງເຂົາບໍ່ໄດ້ປັບ ຍັງເຂົາກໍປັບປັບດຽວດອກນີ້. ຮະ? ວ່າຍັງເຂົາປັບເອົາລົງໄປພຸ້ນເລີຍ. ນູນຕົວນັ້ນເດ້ສາຍ ໃຫ້ລາວເຮັດໃຫ້ເລີຍ ແປງໃຫ້ມັນພຽງເລີຍເນາະ. ໂດຍ ແປງໃຫ້ພຽງແລ້ວມັນຈັ່ງງາມ. ພຽງກັບຈ້ຳຕົວແດນ. ແມ່ນ ອໍແລນບໍ່ຕົວນັ້ນນະ? ແດນ ແດນ ອັນຫຼັກປູນນັ້ນເດ້. ແມ່ນ ພາກທາງນັ້ນເປັນດິນໃຜນະ? ດິນເຂົາ. ອັນຕອນລົມກັນຕອນແລກໆນັ້ນ ອ້າຍບອກວ່າເອົາຈາກໃສລົງໃສນະ? ທ່ານີ້. ໂອ້ຍ ເຈົ້າກະເນາະ. ໂດຍ ເຮົາກະຢ້ານໝູ່ບໍ່ເຮັດນີ້. ບໍ່ ເຮົາກະເນາະ ອັນຕອນທີ່ເພິ່ນມາລົມ ເພິ່ນມາເບິ່ງ ໄດ້ບອກວ່າແນວໃດຊະ? ວ່າເຮົາກະເອົາແຕ່ບອກແຕ່ແລນພຸ້ນລົງມາ. ເຮົາໃຫ້ເຮັດທ່ານີ້ແຫຼະ ບາດນີ້ດ້ານລາວວ່າໃຫ້ເຮັດທ່ານີ້ໃຫ້ລາວຊ່ອຍ ລາວກໍວ່າ ຈະເຮັດ ກໍເຮັດໃຫ້ ຈຳແດນນີ້ແຫຼະ. ນີ້ໄມນີ້ ຄ່ອຍຊ້ຳ ສຽງບໍ່ຄ່ອຍໄດ້ຍິນປານໃດ. ຕອນມາມື້ເຊົ້ານີ້ກໍຍັງຄຸຍກັນຢູ່ກັບຖາມທາງອາຈານລາວເພິ່ນຢູ່ວ່າ ໂດຍ ທາງອາຈານລາວກໍຍັງບໍ່ຮູ້ຊ້ຳວ່າຄຸຍແບບໃດຫັ້ນນະ. ບໍ່ຕູນກໍຈະວ່າລາວເວົ້າຈາກອັນຕໍ່ນີ້ລົງໄປວ່າຈັກວ່າ ເພາະວ່າເຫັນເພິ່ນພອດຢູ່ຫັ້ນເດ້. ໂດຍ ພອດຢູ່ຫັ້ນລົງໄປຫັ້ນ. ແມ່ນ ແລະສ່ວນທີ່ເຫຼືອພັດມັນຍັງເຫຼືອໜ້ອຍດຽວໜຶ່ງ. ແລ້ວບັດນີ້ລະເຮົາຂໍໃຫ້ລາວເຮັດຄ່າແດນ ລາວກໍຊ່ອຍຢູ່ລາວວ່າ. ໄຄຢູ່ຊະ ເພາະວ່າຕົວນັ້ນ ອັນໃຫ້ມັນຈຳແລນນະ ບໍ່ແມ່ນຫຍັງນີ້ ມັນຈັ່ງອັນ ເວລານີ້ແຫຼະ ນ້ຳມັນໄຫຼລົງມາແຕ່ພຸ້ນ. ແມ່ນ. ນ້ຳມັນໄຫຼລົງມາແຕ່ພຸ້ນ ລະມີແຕ່ວ່າໃຫ້ມັນ ເຮົາບັງຄັບໃຫ້ນ້ຳ ໃຫ້ນ້ຳ ໄຫຼລົງນີ້ ມາຕາມ ໄຫຼຕາມແດນນີ້ເນາະ. ແມ່ນ ລົງໄປນີ້ ລົງໄປທາງຫັ້ນນະ. ໂດຍ ໆ ມັນຊິງ່າຍກວ່າ. ແມ່ນ. ມີແຕ່ວ່າເຮົາຊິບອກເດີ. ໂດຍ. ຖ້າສົມມຸດວ່າເພິ່ນປັບເອົາດິນໝ່ອງນີ້ລົງແລ້ວ. ໂດຍ. ໝ່ອງນີ້ພຽງເບິດລະ. ໂດຍ. ມີແຕ່ວ່າຫາເພິ່ນນະ ເອົາພະນຽງໄຖນະປາດເຮັດໃຫ້ມັນເປັນຮ່ອງລົງມານີ້. ໂດຍ. ເຈົ້າຈັ່ງບໍ່ຍາກຂຸດ. ແມ່ນ. ປາດລົງໄປແລ້ວກໍບັດແລ້ວເຮົາຈັ່ງຄ່ອຍແຕ່ງເອົາ. ໂດຍໆ ຫັ້ນນະ ປາດ ເວລາເອົາຮ່ອງໜຶ່ງເນາະ ປາດ ແມ່ນ ແບບໄປເຮັດຮ່ອງນີ້ເຫັນບໍ່? ແມ່ນ. ມັນກໍນ້ຳມັນກໍໄຫຼຕາມນີ້ແຫຼະແບບນີ້. ແມ່ນ ຖືກຕ້ອງ. ແມ່ນ. ມັນເວລາຝົນຕົກລົງມາ ນ້ຳມັນແນ່ນອນແຫຼະ ມັນຕ້ອງມາແຕ່ພຸ້ນແຫຼະ. ແມ່ນ. ຫັ້ນລະ ເຮົາກໍຈະບໍ່ເມື່ອຍອີກຮອບຫັ້ນນະ. ໂດຍ. ມັນຊິເປັນການດີເຮົາແປງນີ້ລົງມາເປັນຮ່ອງນີ້ ຄືຮ່ອງຈັ່ງຊີ້ແຫຼະພີ່ນ້ອງ ລົງໄປທາງນີ້ ຮ່ອງ. ຝັ່ງທາງນັ້ນເປັນດິນເຂົາບໍ່? ໂດຍ. ເອີ ດິນເຂົາ. ໂອ້ ຈັ່ງແມ່ນງາມເນາະ ມັນນີ້ເນາະ. ຕົວນັ້ນມັນເຂົາ ຕົວນີ້ມັນອ້າຍ. ມັນໃຜ? ມັນເຮົານີ້ຢູ່ນະ. ເອີ ແມ່ນບໍ່ ອັນເຮົາຢືນນີ້? ແມ່ນ. ແມ່ນຄືກັນ. ນີ້ລະມັນແມ່ນີ້ ເຮົາບໍ່ໄດ້ເຮັດ ແບບເຮົາເຮັດຕ່າງຫາກນຳ ແບບເຮົາເຮັດນຳພີ່ນ້ອງ. ແມ່ເຮົາເຮັດຕໍ່ ເຂົາຄົງມີ. ທາງອັນນ້ອງສາວເຮັດກັບແມ່. ໂດຍ. ເຈົ້າລະເຮັດອີກຕ່າງຫາກ. ເຮັດຕ່າງຫາກ. ນີ້ແຫຼະພີ່ນ້ອງ ຄຳວ່າເຮົາອອກເບິດນີ້ ມັນຊິເຮັດໃຫ້ເປັນເລີນ. ໂດຍ. ລະໝ່ອງ ມີໝ່ອງໜ້າບ້ານໜ້າຫຍັງຊີ້ນະ. ແມ່ນ. ມັນກະກວ້າງດີ. ໂດຍ. ສະບາຍແບບນັ້ນເນາະ ມັນງາມແນ່ ມີໜ້າ ເພື່ອເພິ່ນຕັ້ງເຮືອນນີ້ ຄືເຮົາກໍຈັນລາວລົ້ມນີ້ ມັນຕ້ອງຕ່ຳຢູ່ ຕັ້ງຢູ່ແຈໆ ບາດນີ້ມັນຕ້ອງມີໜ້າບ້ານນີ້ ເຫັນບໍ່? ຕ້ອງມີແບບເຮົາ ແບບຕາລາງເຮົາ ແບບວ່າຢາກຫຼິ້ນຢູ່ນັ້ນກໍເບິ່ງງາມນີ້ ເຮົາຈະຕັ້ງຢູ່ກາງ ມັນບໍ່ງາມ ຕັ້ງບ່ອນ ຕ້ອງບ່ອນນີ້ ລາວເວົ້າ. ເອົາໃຫ້ຊິດໆໄປທາງນັ້ນ ແມ່ນ ໜ້ອຍໜຶ່ງ ຊິບໍ່? ແລ້ວຕົງນີ້ຊິເປັນໜ້າບ້ານ. ເອີຍ ມັນກໍສູງເນາະ ສະບາຍເບິ່ງນີ້ນະ. ຄັກ ເອີ ງາມ ສູງ ບໍ່ນະເວົ້າໄດ້ພີ່ນ້ອງເບິ່ງແດ່. ເອີ ເຫັນໝົດເນາະ. ພູເຂົາພາກເຊ ຜູ້ຍັງເຫັນເບິ່ງແດ່ ແມ່ນເບິດເລີຍຜູ້ແຖວນະ. ເອີ ແຕ່ຫາຢ້ານລົ້ມ ລົ້ມເປັນຫຍັງດອກ ເຂົາກໍ່ອີກຢູ່ລຸ່ມເນາະ. ແມ່ນ. ຊິເປັນຫຍັງ. ເອົາຈັ່ງຊີ້ ເຮົາກະ ອັນນັ້ນ ຊິວ່າຈັ່ງໃດ ຕ້ອງສັ່ງຕີນເສົາໂຕແມັດໜຶ່ງນະ. ເອີ ເພື່ອຝັງ. ໂດຍ. ເຮົາຂຸດຂຸມແລ້ວກໍຝັງ. ແມ່ນ. ເອີ ວ່າເຮົາຊິເອົາເລິກເອົາຕື້ນ ແມ່ນເຮົາວັດເອົາຢູ່ໃນຫັ້ນ. ໂດຍ. ແບບເສົາ ແບບເສົາແບບສັ້ນແບບນີ້ແມ່ນ ມັນຢ້ານມັນ ເຮົາຊິເຮັດແບບ ເຮົາຢູ່ເຮັດໃຊ້ຢູ່ຂຸມແບບຂຸມເລິກກໍຢ້ານມັນຕຳເຮືອນນີ້ເນາະ. ຕົວນີ້ເອົາຕໍ່ເສົາ ຕີນເສົາຕົວນີ້ແມັດຍາວໆນິດໜຶ່ງ. ແມ່ນ ບໍ່ແມັດກໍ 80 ເຊັນ. ເອີ 80 ເຊັນກໍພໍດີ. ບາດເຮົາຝັງກໍປະມານຈັກ 30 ເຊັນ. ເອີ 30 ເຊັນ ຫຼື 20 ເຊັນກໍ 20 ເຊັນ. ແມ່ນ ມັນແໜ້ນນະ. ແມ່ນ ຕ້ອງເຮົາກໍ່ອີກນະ ເຫັນບໍ່? ແລ້ວກໍເຮົາກໍ່ຍຶດອີກບາດນີ້. ລະລົມພັດກໍຊິເປັນຫຍັງ ບໍ່ຢ້ານ. ແມ່ນ ຄຳບໍ່ຖືກຂົວມັນນະດີ. ເຫັນເສົາຕັ້ງຄືເຮືອນພໍ່ນັ້ນ ໂອ້ຍ ຢ້ານນີ້ຕັ້ງຢູ່ນີ້ເດ້ ຂຶ້ນລົມແລ້ວມີໄປບາງເທື່ອກໍມັນປິວແທ້ ໂອ້ຍ ແທ້ທາງກໍເລີຍ. ໂອ້ ບໍ່ໂດນເລີຍນີ້. ເອີ ມັນຢູ່ເທິງ ມັນບໍ່ມີ ຮຽບຮ້ອຍແລ້ວເດີນະ. ມັນບໍ່ມີກົກໝອກກົກໄມ້ເນາະ ກົກໄມ້ກໍຍັງສູງໝົດ ເຮືອນອີກສູງ ມັນໂລ່ງເບິດເລີຍ. ຕ່ຳໝົດ. ໂອ້ ກົກໄມ້ກໍຕ່ຳໝົດ ຕົວນີ້ສູງກວ່າ. ຕ້ອງຝັງແລ້ວ ໂດຍ ແຕ່ວ່າເປັນອັນນີ້ນະ ເພາະວ່າເຮົາສັ່ງເອົາຕີນເສົາໃຫ້ມັນຍາວແດ່. ໂດຍ. ຖ້າເຮົາມີງົບນຳ ເຮົາກໍຊິສັ່ງມາໃຫ້ຢູ່ເນາະ. ໂດຍໆ. ບໍ່ມີງົບນຳຊ້ຳ. ໂດຍ. ເອີ ຫຼັກໆ ຕາມທີມງານແຫຼະ ໃຫ້ ໂດຍ ກໍມີແຕ່ວ່າ ທີມງານຊ່ອຍແຫຼະເຮັດ ທາງອາຈານລາວແຫຼະພີ່ນ້ອງ ຊ່ອຍນັ້ນລູກ ເພາະວ່າມັນຄືຮູ້ຫັ້ນແຫຼະເນາະ. ໂດຍ. ຫຼັກໆເລີຍກໍແມ່ນທາງອາຈານລາວເປັນເຈົ້າພາບ. ໂດຍ. ທາງອ້າຍໃຫຍ່ໃຈດີລາວ ເພິ່ນໄດ້ຊົດຊ່ອຍມາ. ໂດຍ. ກໍດີໃຈນຳຫຼາຍໆເນາະ. ໂດຍ. ຄືລວບລວມນະ ຕອນນັ້ນກໍເທົ່າໃດ 31 ລ້ານບໍ່? ຈັກ ເຮົາບໍ່ຮູ້. ນ້ອງດຽງຊິຮູ້. ອັນນັ້ນລູກເຮົາຮູ້ ນ້ອງດຽງ. ເພາະວ່າດຽວເພິ່ນຫັກອອກຄ່າອັນພອດນີ້ກະ ໂດຍ ກໍຊິຍັງເຫຼືອຢູ່ປະມານ 20 ປາຍລ້ານນີ້ແຫຼະເນາະ. ເອົາ ກໍຍັງດີ ແຕ່ວ່າອ້າຍລາວມີເສົາພີ່ນ້ອງ ເສົາເຮືອນນະ. ຕົກລົງກັນຮຽບຮ້ອຍແລ້ວບໍ່ກັບນ້ອງຊາຍ? ໂດຍ ຕົກລົງແລ້ວ. ນ້ອງຫຼືອ້າຍ? ນ້ອງ. ນ້ອງເນາະ. ໂດຍ ເຈົ້າເປັນອ້າຍເນາະ. ແມ່ນ. ເອີ ແຕ່ວ່າຍັງໜຸ່ມກວ່າໄດ໋ນີ້. ຍັງໜຸ່ມກວ່າເນາະ. ເຖົ້າແລ້ວ. ຍົກອັນ 90 ນີ້ ຫຼໍ່ເດ້ເນາະ. ໂດຍ ຢືມກ່ອນເນາະ. ໂດຍ. ເອີ ຢືມກ່ອນ ບໍ່ຍາກດອກ ອັນທາງອັນອ້າຍມີລາວກໍໄດ້ພີ່ນ້ອງ. ຂໍແຕ່ວ່ານ້ອງອ້າຍໄດ້ເນາະ. ໂດຍ. ແລ້ວເຮົາມີມາຫາໄດ້ ເຮົາກໍຈັ່ງ ຄຳເພິ່ນບໍ່ເອົາເງິນກະ ເຮົາກະຫາຊື້ເສົາມາໃຫ້ເນາະ. ໂດຍ ບັດຮອດຍາມເພິ່ນເຮັດເນາະ. ໂດຍ. ແຕ່ອາຈານລາວວ່າຊິໃຫ້ເງິນຂາດເລີຍສະບາຍ ອາຈານລາວວ່າ ລ້ານສອງ ອາຈານລາວວ່າ ເອົາລະ ລາວວ່າລ້ານສອງກໍເອົາສອງເສົາ. ແບບເຮົາປັນກັນ ເຮົາເຈັດເສົາບໍ ລາວເກົ້າເສົາ ລາວເປັນນ້ອງແຫຼະ. ຄືວ່າລາວຕອນນັ້ນລາວເປັນເຮືອນກ່ອນເດ້. ໂດຍ. ລາວເອົາເມຍກ່ອນ ຄືວ່າຊິເຮັດເຮືອນລາວກ່ອນ ແລ້ວບັດນີ້ພໍໃຫ້ລາວແບບບາງເທື່ອກໍລາວມີເງິນມີຄຳກໍໃຫ້ນ້ອງເຮັດກ່ອນກໍໄດ້. ອ້າຍກໍໂອເຄ ບາດສຸດທ້າຍບາດທີມງານແບບຊຸມນ້ອງນີ້ມາຊ່ອຍ ແບບໜ້າໃຈດີມາຊ່ອຍ ກໍກະເທີຍນຳຊ່ອຍລະ. ເຮົາໄປຂໍນຳລາວອີກ. ບັດນີ້ຈັນລາວວ່າຊິຂໍຊື້ເລີຍນະ ເສົາໜຶ່ງ 600,000 ລ້ານ 2 ສອງເສົາ ແຕ່ເຈັດເສົານັ້ນເສົາຂອງອ້າຍ. ປັນກັນ ໂຕທີ່ແບ່ງນັ້ນເນາະ. ໂດຍ. ດີ ມັນມີເສດນຳແດ່ເນາະ. ໂດຍ. ກໍດີແລ້ວຄຳວ່າຈັ່ງຊັ້ນ. ຖ້າວ່າທາງອາຈານລາວວ່າຊິຊື້ ຂໍຊື້ແລ້ວເອົາເງິນໃຫ້ເລີຍນະ. ໂດຍ. ເຮົາ ອັນນັ້ນກໍສະບາຍຄືກັນເນາະ. ສະບາຍຄືກັນ ສະບາຍ ບໍ່ຍາກ ບໍ່ຍາກ ເພາະວ່າເຮົາເອົາເງິນໃຫ້ແລ້ວກໍແລ້ວ. ໂດຍ. ຖ້າວ່າລາວບໍ່ເອົາເງິນ ມັນຍັງວ່າເຮົາຊິໄດ້ຫາເສົາມາໄວ້ໃຫ້ລາວອີກ. ຫາເສົາກໍພໍແຮງ ສອງເສົາ ມີແຕ່ໃຫ້ເງິນກໍສະບາຍຄືກັນ. ເງິນແຫຼະສະບາຍກວ່າ. ໂດຍ. ສະບາຍກວ່າແບບສອງເສົາ ກໍບາງເທື່ອໝູ່ຢາກສົ່ງກໍກະເທີນອີກ. ໝູ່ຢາກສົ່ງ. ແມ່ນ ມັນຍາກເດ້ພີ່ນ້ອງ. ຍາກອີກ. ບັດນີ້ເຮົາຢາກເລື່ອຍກໍບໍ່ມີເດ້ ຊ່ວງນີ້ເນາະ ມັນບໍ່ມີໄມ້ແລ້ວ. ຢາກຫາຍາກເນາະ ຄືແຕ່ກີ້ເນາະ. ບໍ່ມີໄມ້ ບໍ່ມີຕອກແລ້ວ. ສ່ວນຫຼາຍທີແລກເພິ່ນບຸກເບີກເຮັດໄຮ່ເຮັດສວນ ປູກມັນ ໂດຍ ປູກຢາງເນາະ. ແມ່ນ. ສ່ວນຫຼາຍຫັ້ນນະພີ່ນ້ອງ ມັນບໍ່ຄືສະໄໝແຕ່ກ່ອນ. ແຕ່ກ່ອນມັນພັດຍັງປ່າຍັງ ໂອ້ ແໜ້ນຍັງໜາຢູ່ເນາະ. ແມ່ນ ແຕ່ກ່ອນມັນຕ່າງ ດຽວນີ້ນີ້ບໍ່ມີ. ປົກກະຕິແຫຼະພີ່ນ້ອງ ຄຳບໍ່ບຸກເບີກ ຫຼືວ່າບໍ່ເຮັດ ພັດບໍ່ມີກິນເນາະ. ບໍ່ມີກິນ. ກໍພໍໄດ້ອາໄສປູກມັນ ປູກກ້ວຍ ປູກນູ້ນນີ້ນັ້ນນັ້ນແຫຼະ ເຮັດເຂົ້າໄຮ່ນັ້ນແຫຼະພີ່ນ້ອງ. ເພາະວ່າມັນ ແຕ່ຈິງມັນຕາມຫຼັກມັນກໍຢູ່ເນາະ. ໂດຍ. ເພິ່ນວ່າມີຕົ້ນໄມ້ຕົ້ນຕອກ ມັນກໍຄັກເນາະ. ໂດຍ. ອຸດົມສົມບູນເດ້ພີ່ນ້ອງເອີຍ ປ່າທຳມະຊາດ ແຕ່ມັນກໍຈຳເປັນນະ ຄືຈັ່ງຊີ້ແຫຼະພີ່ນ້ອງເອີຍ ເຮົາກໍຕ້ອງໄດ້ຕັດໄດ້ເຮັດ. ແມ່ນ. ປູກມັນປູກກ້ວຍ ພໍໄດ້ ບໍ່ໄດ້ປູກກໍບໍ່ໄດ້ກິນ ບໍ່ໄດ້ເຮັດ. ແມ່ນ. ຄືຊຸມສະໄໝນີ້ເຮັດໄຮ່ນີ້ ຂະໜາດວ່າປີໜຶ່ງກໍຍັງບໍ່ໄດ້ 10 ເປົານະ ບໍ່ໄດ້. ເຊື່ອຢູ່ ບໍ່ໄດ້ເລີຍ. ເຮົາດູແລຫຍ້າບໍ່ໄດ້ນີ້ກໍແມ່ນເບິດໂລດເນາະ. ແມ່ນ ເຮັດນາມັນໄດ້ຢູ່ນະ. ແມ່ນ ແຕ່ວ່ານານີ້ ເຮັດໄຮ່ ເຮົາເຮັດໄຮ່ນີ້ເມື່ອຍ ມັນແບບເຮົາໄປສັກຄູປີ້ ມັນໄປຖາງຄູປີ້ ເຫັນບໍ່? ເມື່ອຍ ແບບເຮັດນາເຮັດບ່ອນດຽວມັນສະບາຍ. ນາເຮົານີ້ຍັງອາໄສແບບວ່າ ໂດຍ ຖ້າຝົນບໍ່ຕົກນີ້ ແມ່ນ ເຮົາກໍຍັງແບບສາມາດຂັງນ້ຳໄວ້ ແຕ່ຫຍ້າບໍ່ເກີດເດ້. ໂດຍ. ແບບສົມມຸດວ່າມັນ ດິນມັນອີ່ມມັນຫຍັງເດ້ພີ່ນ້ອງ ມີນ້ຳມີຫຍັງ ແລ້ວກໍແບບຝົນບໍ່ຕົກເປັນທິດຫຍັງ ມັນກໍຍັງບໍ່ທັນແຫ້ງຫັ້ນນະ. ແມ່ນ. ຫຍ້າມັນກໍຍັງບໍ່ສາມາດເກີດໄດ້. ໂດຍ. ເພາະນ້ຳມັນຂັງຢູ່. ແຕ່ອັນນີ້ນີ້ ໂອ້ຍ ບໍ່ໄດ້ ເນາະ ຕ້ອງໄດ້ໄປເສຍຫຍ້າເສຍຫຍັງຕະຫຼອດ ແບບແດດຕະຫຼອດກັນ ບໍ່ງາມອີກເຂົ້າ ເຂົ້າຕາຍອີກເນາະ. ແມ່ນ. ເຂົ້າໄຮ່ ຄືວ່າແຫຼະ ປະມານຈັກໂມງເພິ່ນວ່າຊິແລ້ວນີ້? ຈັກນຳລາວ ລາວເວົ້າມື້ອື່ນ ບາງເທື່ອບໍ່ຮອດມື້ອື່ນດອກ ລາວປັບ ເນາະ ບາງເທື່ອຕອນແລງ ບາງເທື່ອຊິແລ້ວ. ຂະໜາດເພິ່ນເອົາລົງຊ່ຳໃດນີ້ອ້າຍ ປະມານນັ້ນບໍ່? ແມ່ນ. ປະມານໂຕນັ້ນແຫຼະ. ບໍ່ແມ່ນດອກ ຊິຮອດໃຫ້ພຽງດິນກອງມີ ເຫັນບໍ່? ໂອ້ ບໍ່ແຮງແລ້ວນະ. ໄປເອົາລົງຫັ້ນນີ້ ບໍ່ແມ່ນວ່າເວົ້າດອກ ຂີ້ດິນນີ້ຈັກຊິໄປໄວ້ຢູ່ໃສເຮົາ. ໃຊ່ ບໍ່ມີບ່ອນໄວ້ອີກ ສອງມາກໍລາຄາມັນກໍຈະໄດ້ສູງອີກ ແນວມັນແຫຼະ ໄດ້ເພີ່ມອີກ. ນີ້ແຫຼະ ແບບເຮົາຊິເຮັດແບບເຮົາບອກລາວແຕ່ຄັ້ງແລກວ່າຊິເຮັດແບບສອງຊັ້ນນະ. ໂຕຂອງມີໃນຊັ້ນລຸ່ມ ໂຕນີ້ໃນຊັ້ນເທິງ. ໂອ້ ແຕ່ມັນງ່າຍໜຶ່ງ ຄັກແຫຼະ. ນີ້ ມີແຕ່ວ່າໃຫ້ເພິ່ນແຕ່ງຢູ່ໝ່ອງເຮົານັ່ງນີ້. ໂດຍ. ໃຫ້ມັນສະເໝີກັບໂຕນັ້ນ. ນີ້ ມັນກໍກວ້າງ ກວ້າງ ນັ້ນລະ ມີແຕ່ກຳກັບເອົາໃຫ້. ໂດຍ ໂດຍ. ເພິ່ນມາປັບມາຫຍັງໃຫ້ແຫຼະ ເພິ່ນມາຟອດໃຫ້ແລ້ວ ເຮົາກໍກຳກັບເອົາ ເຮົາ ໂດຍ ມັກແບບໃດໃຫ້ມັນພຽງ ໃຫ້ມັນງາມໃນຫູໃນຕານີ້ແຫຼະ. ແມ່ນ. ເພາະວ່າເຮົາກໍຈ້າງເພິ່ນນີ້ເດ້. ໂດຍ. ເຮົາກໍບອກເພິ່ນ ໂຕນີ້ມັນຍັງບໍ່ພຽງເດີ ມັນບໍ່ງາມ ບອກໃຫ້ເພິ່ນປັບໃຫ້. ນີ້ລະແບບວ່າລາວຊິປັບດິນນີ້ ແລ້ວຈະຊິເອົາລົງໄປໃສ່ເຮືອນກ່ອນ. ແຕ່ກໍຍັງລະປັບນີ້ ໂຕນີ້ນີ້ ຄືເຮົາກັບຈັນລາວບອກໃຫ້ລາວທຸບໄປພຸ້ນເລີຍເດ້ ໂຕນີ້ ລັນລົງພຸ້ນເລີຍບໍ່? ແມ່ນ. ລັນລົງໄປທາງນັ້ນເນາະ. ແມ່ນ. ປັບໂຍກລົງໄປຫັ້ນ. ໂຕນີ້ມັນຍາກແຕ່ໃສ່ໄຟນີ້ ກໍບໍ່ໄດ້ຍາກນະ ໃຫ້ລາວປັບໜ້ອຍໜຶ່ງໂຕນີ້. ແມ່ນ ສາຍອັນໂຕນີ້ລະວັງເດີ. ໂດຍ. ນີ້ເພິ່ນຝັງໄວ້ຢູ່ໃນອັນນີ້ ແມ່ນ ພີ່ນ້ອງ ນີ້ ສາຍ ທີ່ວ່າຖືກຮອບກ່ອນນະ. ແມ່ນ. ອັນຕະລາຍແທ້ໆໂຕນັ້ນ. ບໍ່ແມ່ນຫຍັງດອກ ຂາດມານີ້ ໂອ້ຍ ໂອ້ ເສຍເງິນໃຫ້ເພິ່ນ ເສຍເງິນ ກວ່ານີ້ອີກ. ກວ່າປັບດິນພຸ້ນແຫຼະ. ແມ່ນ. ໄກຢູ່ດອກພີ່ນ້ອງເອີຍ. ນີ້ແຫຼະ ຢ່າລືມເດີ. ໂດຍ ໂດຍ. ຄືເຮົາແນະນຳນະ. ໂດຍ. ບໍ່ແມ່ນຫຍັງ ຢ້ານເຈົ້າເມື່ອຍຫັ້ນແຫຼະ. ໃຫ້ລາວເຮັດ ຖືກແດນນີ້ແຫຼະ ແດນແລ້ວໃຫ້ລາວເຮັດເປັນຮ່ອງແບບຄືນ້ອງເວົ້າ ເຫັນບໍ່? ແມ່ນ ເຮັດເປັນຮ່ອງໃຫ້ສະບາຍວ່ານ້ຳໄຫຼນະ. ແມ່ນ ນ້ຳໄຫຼໄປພຸ້ນ. ຄັນເຮົາແບບບໍ່ເຮັດຮ່ອງນະ ມັນນ້ຳຈຶ່ງນະ ມັນຊິໄປໝົດເຮືອນໝົດ. ແມ່ນ ມັນຊິໄປເຮືອນນີ້ ແລ້ວກໍກັບໂຕນີ້. ໂດຍ ເຮົາຊິນັ້ນ ຢູ່ໝ່ອງນີ້ ບ່ອນນີ້ບໍ່? ເອົ້າ ນີ້ໂຕທີ່ວ່າເຮົານີ້ ນີ້ ລົງຍາວລົງໄປນີ້ເນາະ. ໂດຍ ຍາວລົງໄປນີ້ ໂຕນີ້ເນາະ. ແມ່ນ ໂຕນີ້ ຕ້ອງປັບໃຫ້ສ່ຳກັນກັບໝູ່ມັນໂຕນີ້. ສົມມຸດວ່າເຮົາບອກເພິ່ນໃຫ້ເພິ່ນແປງຮ່ອງລົງຫັ້ນເນາະ. ໂດຍ ໂຕນັ້ນໄດ້ແລ້ວຮ່ອງໜຶ່ງ ໂຕນີ້ກໍຕ້ອງເຮັດຄືກັນເດ້. ເຮັດຮ່ອງນ້ຳ ເວລານ້ຳມັນລົງມາຈັ່ງຊີ້ ລົງມາຊີ້ ມັນຕົກຮ່ອງນ້ຳ ມັນກໍຊິບໍ່ໄຫຼເຂົ້າຕາລ່າງເຮືອນເຮົາ. ເຮັດຮ່ອງໄປພຸ້ນອີກເນາະ. ແມ່ນ ເຈົ້າຊິບັງຄັບລົງພຸ້ນບໍ່ ຫຼືຊິບັງຄັບມາໃຫ້ມັນມາລົງທາງນີ້? ດີ ມັນໃຫ້ລົງທາງນີ້ເດ້ເນາະ. ມັນຖືກ ເວລາຝົນມັນມາ ນ້ຳມັນມາແຕ່ເທິງນີ້ ໄຫຼຕົກຮ່ອງກ່ອນ. ແລ້ວມັນກໍຊິໄຫຼ ມັນຊິໄຫຼຕາມນັ້ນເນາະ. ແມ່ນ ຖືກແລ້ວ ເພາະ ຖ້າໄຫຼຕາມພຸ້ນ ມັນກໍຖືກເຮືອນກົງມີ. ແມ່ນ ມັນກໍໄປພຸ້ນໝົດແຫຼະ ດິນກໍ ບໍ່ແລ້ວເຮົາຈັ່ງຄ່ອຍແຕ່ງເອົາບາດນີ້. ໂດຍ ໂດຍ ແຕ່ງເອົາຂີ້ດິນຂຶ້ນຫຍັງຂຶ້ນ ເວລາມັນ ຖ້າສົມມຸດວ່າເຮົາບໍ່ເຮັດຮ່ອງນະ. ໂດຍ ມັນແນ່ນອນແຫຼະ ນ້ຳມັນໄຫຼລົງມານີ້ ມັນຊິຫາລົງນີ້ ມັນຊິເຊາະດິນເຈົ້າໄປເລີຍ. ໂດຍ ຂະໜາດວ່າເຮົາກໍ່ກໍມັນເພແລ້ວ ໂຕກໍມັນແບບມັນເຈື່ອນຕະຫຼອດເນາະ. ແນວນັ້ນແຫຼະ ນ້ຳເຊາະ ນ້ຳເຂົ້າ. ເຫັນບໍ່ ຂອງມີ. ແມ່ນ ຖ້າສົມມຸດວ່າບໍ່ເຮັດຮ່ອງນະ ບໍ່ບັງຄັບນ້ຳລົງໄປ ເຫັນບໍ່ ເວລາມັນໄຫຼລົງນະ ມັນຊຸ ນ້ຳມັນທັ່ງເຂົ້າດິນ ເຂົ້າເຮືອນນັ້ນ ໄປເບິດແລ້ວນະ. ເອີ ໄປ ເພາະສະນັ້ນແລ້ວ ເຮົາຖືໂອກາດນີ້ແຫຼະ ຊ່ວງເພິ່ນມາປັບນີ້ ໃຫ້ເພິ່ນໄຖບາດດຽວນັ້ນກໍໄດ້ຢູ່ດອກ. ໄດ້ ກໍຊິວ່ານະ ກໍໄຖ ມີແຕ່ກໍໄຖບາດດຽວກໍໄຖ ຮ່ອງດຽວນີ້ກໍຍາວເລີຍ ຮ່ອງດຽວ ແລ້ວເຮົາກໍຈັ່ງຄ່ອຍມາແຕ່ງເອົາ. ໂດຍ ບັງຄັບເອົາທາງໃດ ເຮົາໃຫ້ລາວແຕ່ງພຽງກ່ອນແລ້ວ. ແມ່ນ ພຽງແລ້ວ ແມ່ນ ໃກ້ຊິແລ້ວ ແລ້ວລາວຊິເມືອແລ້ວ ແຕ່ງຕົວນີ້ແລ້ວເມືອໄປເລີຍ. ແມ່ນ ນັ້ນແຫຼະ ໃຫ້ມັນພຽງກ່ອນ. ແຕ່ງໃຫ້ມັນພຽງ ໂອເຄ ໄດ້ແລ້ວຊ່ຳນີ້. ໂດຍ ປັບຮ່ອງໃຫ້ແດ່ວ່ານີ້ ໄຖຮ່ອງໃຫ້ແດ່ວ່ານີ້. ປາດຈວດຈວດອອກເລີຍ. ແລ້ວເຮົາຈັ່ງຄ່ອຍມາແຕ່ງເອົາ. ງາມຫັ້ນນະ ເພາະມັນ ດິນນີ້ກໍຄັກເດ້ພີ່ນ້ອງ. ດິນຕົວນີ້ມັນກໍງາມ ເຂົ້າເຮືອນກໍງາມ ດິນແບບດິນຢູ່ລຸ່ມແມ່ນບໍ່? ປູກຫຍັງມັນຈັ່ງພໍຈັ່ງງາມເນາະ. ໂດຍ ດິນພູເຂົານີ້ກໍໄດ້ ຊິເຕັມແລ້ວເດ້ເນາະ. ມັນຊິເຕັມແລ້ວ. ໄປ ຈະລົງພຸ້ນເລີຍ ລົງໄປເບິ່ງພຸ້ນເລີຍ ໄປ. ເພາະວ່າຍັງເຫຼືອຢູ່ກໍແມ່ນໂນນໂຕນີ້. ໂດຍ ດີແລ້ວ ຄຳວ່າອັນນັ້ນນະ ປັບ ອັນເພິ່ນຕົກລົງໃຫ້ປັບຕົງນີ້ນຳ ໃຫ້ມັນພຽງກັນນີ້. ອໍ ຊິເອົາເກນນີ້ ແມ່ນໂຕນີ້ໜ້ອຍເນາະ. ໂດຍ ໂຕນີ້ນີ້ເນາະ. ເຮັດພຽງສ່ຳນີ້ແຫຼະ. ໂຕນັ້ນກໍ ນີ້ເນາະ. ແມ່ນ ໂຕ ແລ້ວບັດນີ້ຊິເອົາຕົງນີ້ລົງພຸ້ນ. ລົງໄປພຸ້ນ ປັບໃຫ້ມັນສະເໝີເລີຍບາດນີ້. ໂດຍ ຄັກແລ້ວພີ່ນ້ອງເອີຍ ລົງໄປນີ້ອີກຊັ້ນໜຶ່ງນະ ຊິວ່າແລ້ວກໍເນາະ. ໂດຍ ເຮັດທາງຂຶ້ນເລີຍ ເຮັດທາງຂຶ້ນເລີຍ ສະບາຍ ເຂົາເອົາຂຶ້ນໄມ້ກໍສະບາຍເລີຍ ຂຶ້ນໄປພີ້ໄດ້. ແມ່ນ ແມ່ນ ແມ່ດິນນີ້ກໍງາມໆ ອັນນີ້ຄືກັນນີ້ ເຫັນບໍ່ ເວລານ້ຳມັນລົງມາ ເພາະວ່າມັນຊິລົງມາຕາມຮ່ອງມັນເຈົ້ານີ້. ແມ່ນ ນີ້ ມັນຊິໄຫຼລົງມາ ໄຫຼລົງມານີ້ ມັນລົງຕາມຮ່ອງນີ້ແຫຼະ. ແມ່ນ ມັນຊິໄຫຼ ຮຽບຮ້ອຍແລ້ວແຫຼະ. ເຕັມແລ້ວຈັກເນາະ ເຮັດເຕັມແລ້ວ. ລົດເພິ່ນຢູ່ໃສນີ້? ອ້າຍບໍ່ເປັນຄົນໄປຫາ? ເພິ່ນບ້ານດົງ ຢູ່ບ້ານດົງນີ້. ໂດຍ ຮຽບຮ້ອຍບາດ ດີບໍ່ດີຊິໄດ້ຂຸດອອກອີກນີ້. ແນ່ໝົດແຫຼະ ເອົາອີ່ຫຼີ ວ່າມັນບໍ່ໄດ້ແຈບ ມັນບໍ່ແມ່ນວ່າບໍ່ແຈບພີ່ນ້ອງ ມັນແຈບແລ້ວ ມັນສຸດແຕ່ມັນແຈບແລ້ວນະ. ໂດຍ ໂອ້ ບໍ່ແມ່ນໜ້ອຍ ເດ້ ແຕ່ນັ້ນຄືຕ່ຳເນາະ. ແມ່ນ ເພາະວ່າໜ້າດິນເດ້ ມັນກໍຂຶ້ນຢູ່ນຳໜ້າດິນນຳແດ່ ດິນມັນບໍ່ໄດ້ສະເໝີເດ້. ແມ່ນ ທາງນັ້ນມັນສູງ ທາງນີ້ມັນຕ່ຳ. ຍັງດີແຕ່ຝົນບໍ່ຕົກນັ້ນແຫຼະ. ເປັນຝົນຕົກແລ້ວແຫຼະ. ແມ່ນ ຊິເປື້ອນບໍ່ໄດ້ເປະປະແຫຼະ ພີ່ນ້ອງເອີຍ. ນີ້ ຄຸຍກັບເພິ່ນໄດ້ຢູ່ດອກ ງ່າຍຢູ່ດອກເນາະ. ໂດຍ ໂດຍ ໄປ ຊັ້ນດຽວເບິ່ງນຳກັນອີກເທື່ອໜຶ່ງພີ່ນ້ອງເອີຍ ວ່າຫຼັງຈາກທີ່ເພິ່ນປັບແລ້ວແລ້ວມັນຊິເປັນແບບໃດ. ຄືແຕ່ວ່າງາມເດ້ ສ່ວນໂຕ ມັນສູງເນາະ. ແມ່ນ ມັນສູງ ມັນໄດ້ວິວແບບທິວທັດດີຫັ້ນນະ. ແນມໄປມາແຕ່ຊ້າຍກໍເຫັນ ມາແຕ່ຂວາກໍເຫັນ ເຫັນເບິດ. ຊິເລ່ນເລີຍແຫຼະບາດ ແນມມາແຕ່ໄກນີ້ ໂອ້ຍ ຄັກຄືໄປສັ່ງນີ້ ສຸດຍອດພີ່ນ້ອງເອີຍ. ເຮັດ ຊິແລ້ວເດ້ນະ ຊິເຕັມແລ້ວເດ້. ຄັກແລ້ວ ຄັກແລ້ວພີ່ນ້ອງເອີຍ. ເອົາ ໂອເຄເດີ ໂອເຄເດີ ສະບາຍດີ ຢູ່ດີມີແຮງ ດີໃຈນຳຫຼາຍໆເດີ. ໂດຍ ໂອເຄ ມີຂ່າວດີຈັ່ງໃດ ຄຳມີທາງເຮົາຊິມາແຈ້ງເດີ. ໂດຍ ໂດຍ ຂອບໃຈຫຼາຍ ສະບາຍດີເດີ. ສະບາຍດີ ໂດຍ ໂດຍ ມາ ເຮົາຂໍໄມນີ້. ໂອເຄ ນັ້ນແຫຼະ ຢ່າລືມຕາມເຮົາບອກ. ໂດຍ ໄປພີ່ນ້ອງ ຂອບບຸນຂອບຄຸນຫຼາຍໆ ທາງບ່າວຕູນຂໍຕົວລ່ຳລາກ່ອນ ຈົບຄລິບປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ເວົ້າຈາຜິດພາດປະການໃດ ກາບຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ເບິດທຸກທ່ານເນາະ. ພົບເຈີກັນຄລິບໜ້າພີ່ນ້ອງ ໂຊກໝານລ່ຳລວຍ. ສຳລັບຄລິບນີ້ໄປແລ້ວ ສຳບາຍດີ.